ສະບາຍດີທ່ານຜູ້ຊົມ, ຕອນນີ້ມາພົບກັບຊ່ອງຄຳຫຼ້າພາທ່ຽວຄືເກົ່າເນາະ. ມື້ນີ້ບ່າວຫຼ້າຈະພາມາທ່ຽວມາຊົມເບິ່ງ ອັນບັນຍາກາດຢູ່ທີ່ວັດຫາຍໂສກເນາະ, ວັດຫາຍໂສກ ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນນີ້ແຫຼະເນາະ. ເປັນວັດທີ່ເກົ່າແກ່ ແລ້ວກະສ້າງຍັງບໍ່ສຳເລັດເນາະ. ຖືວ່າເປັນວັດທີ່ຢູ່ບໍ່ໄກຈາກເມືອງທ່າແຂກປານໃດເນາະ. ວ່າຢູ່ພາຍໃນວັດນີ້ຊິມີຫຍັງແດ່, ມີຮູບພະພຸດທະຮູບເກົ່າແກ່ແນວໃດ, ດຽວບ່າວຫຼ້າຊິພາເຂົ້າໄປເບິ່ງເລີຍເນາະ. ດຽວເລາະເບິ່ງບັນຍາກາດອ້ອມຮອບກ່ອນຈັກໜ່ອຍເນາະ, ໄປຊົມນຳກັນເລີຍເນາະ. ເປັນຕົ້ນໂພເນາະ, ນີ້ຈະມີຮູບພະພຸດທະຮູບເກົ່າແກ່ເນາະ ທີ່ເພິ່ນປະໄວ້ ມີຕັ້ງແຕ່ດົນລະ. ນີ້ເນາະ ນີ້ແມ່ນເດີ່ນທາງເຂົ້າເນາະ. ດຽວຈັກໜ່ອຍພວກເຮົາຊິຍ່າງເຂົ້າໄປໃຫ້ບັນດາທ່ານຜູ້ຊົມໄດ້ເບິ່ງເນາະ. ພະພຸດທະຮູບເນາະ ໂອ້ ແຕ່ດົນແລ້ວພີ່ນ້ອງເອີຍ ຈົນດິນໂອບເບິດລະ. ແລ້ວເພິ່ນປະໄວ້ຢູ່ກ້ອງຕົ້ນໄມ້ເນາະ. ເປັນສະຖານທີ່ເກົ່າແກ່ອີກແຫ່ງໜຶ່ງເນາະ, ເຊິ່ງວັດແຫ່ງນີ້ຫ່າງຈາກເມືອງທ່າແຂກປະມານ 9 ກິໂລແມັດເນາະ. ດຽວພວກເຮົາຍ່າງອ້ອມຮອບມັນກ່ອນເນາະ, ຈັກໜ່ອຍຈະຂຶ້ນໄປທາງເທິງສິມໜ້ອຍໜຶ່ງ. ນັ້ນ ພຸດທະຮູບເພິ່ນປະໄວ້ແຕ່ດົນເນາະ, ວ່າດິນໂອບເບິດແລ້ວ ຫຼາຍຟ້າຫຼາຍປີແລ້ວພີ່ນ້ອງ. ວັດແຫ່ງນີ້ນີ້ເອີ້ນວ່າວັດຮ້າງກໍໄດ້ເນາະ, ເພາະວ່າສ້າງຍັງບໍ່ທັນໄດ້ສຳເລັດເນາະ, ຄືຊິແມ່ນເບິດງົບປະມານກ່ອນເນາະ, ແລ້ວເພາະວ່າບໍ່ເຫັນມີຍາຄູຢູ່ເນາະ. ດຽວເຮົາຈະຖ່າຍອ້ອມຮອບໃຫ້ເບິ່ງ. ສັງເກດເບິ່ງມີກ້ອນດິນຈີ່ເນາະ ຢັງຢາຍຢູ່ຕາມຕີນຕົ້ນໄມ້ເນາະ. ນີ້ກໍແມ່ນພະທີ່ເພິ່ນປະໄວ້ຫຼາຍປີແລ້ວເນາະ. ມື້ນີ້ທາງບ່າວຫຼ້າໄດ້ກາຍມາເສັ້ນທາງນີ້ ກໍເລີຍພໍດີເຫັນ ກໍເລີຍເຂົ້າມາແວ່ເກັບພາບໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ບັນຍາກາດຮົ່ມເຢັນພີ່ນ້ອງ. ໂອ້ ມີພະໃຫຍ່ເນາະພີ່ນ້ອງເນາະ. ນີ້ຈະເປັນພະພຸດທະຮູບໃຫຍ່ຢູ່ທີ່ວັດແຫ່ງນີ້ເນາະ. ຕົວອາຄານທາງໃນຍັງສ້າງບໍ່ແລ້ວເນາະພີ່ນ້ອງ. ພາຍໃນ ດຽວຈະພາອອກໄປດ້ານນອກເນາະ. ດ້ານຂ້າງ ເກດເບິ່ງກ້ອນດິນຈີ່ເນາະພີ່ນ້ອງ. ສັງເກດເບິ່ງກ້ອນດິນຈີ່ເນາະພີ່ນ້ອງເນາະ ຄືມັນຈະດົນເຕີບລະ. ກ້ອນດິນຈີ່ແຕ່ຄາວສະໄໝແຕ່ກີ້ ສະໄໝນີ້ບໍ່ມີແລ້ວກ້ອນດິນຈີ່ແບບນີ້ເນາະ. ດຽວວ່າລາຈະຂໍຈົບຄລິບນີ້ໄວ້ສ່ຳນີ້ເນາະພີ່ນ້ອງເນາະ. ຜູ້ໃດໄດ້ກາຍໄປກາຍມາກໍມາແວ່ທ່ຽວມາຊົມເນາະ ເພາະວ່າເພິ່ນວ່າຢູ່ໃນວັດແຫ່ງນີ້ມີຍາຄູອາໄສຢູ່ໜຶ່ງອົງເນາະ. ມາທ່ຽວມາຊົມບັນຍາກາດງຽບສະຫງົບເນາະພີ່ນ້ອງເນາະ ຢູ່ບໍ່ໄກຈາກເມືອງທ່າແຂກ ອອກມາຕາມເສັ້ນທາງ ທາງໄປໜອງບົກເນາະ ປະມານ 9 ກິໂລແມັດ ມີທາງລ້ຽວຊ້າຍເຂົ້າມາເນາະ. ຜູ້ໃດເຂົ້າມາເບິ່ງຕາມຫຼັງກໍຢ່າລືມກົດໄລກົດແຊ ແລ້ວກໍກົດປຸ່ມຕິດຕາມ ແລ້ວກໍຢ່າລືມກົດກະດິ່ງແຈ້ງເຕືອນເນາະ ເພື່ອວ່າຮັບຊົມຄລິບໃໝ່ໆຈາກຊ່ອງຄຳລາພາທ່ຽວອີກຕໍ່ໄປເນາະ. ຂໍຂອບໃຈ.